ຜູກຄໍຕໍ່ແຂນໃຫ້ກ່ອນມາ. ໂອ້ ພີ່ນ້ອງເອີຍ ມາຊ້າໄຄກວ່າບໍ່ມາ ຄ້ຳຄູນທາງເຈົ້າຂອງເຮືອນໃໝ່. ໃຊ້ຊິກິນເຂົ້ານຳກັນໄດ້ຈັກໜ້ອຍເດີ. ກິນແລ້ວ. ໂອ້ ເອົ້າ ມາ ຫັນນີ້ຂຶ້ນມາກ່ອນ ຢ່າພ້າວ ຢ່າພ້າວ ຫັນອັນນີ້ກ່ອນ. ຮ້າຍກວດໜີກ່ອນເນາະ. ແມ່ນ. ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າເນາະ. ຂວັນເຈົ້າມາຢູ່ເຮືອນຢູ່ຊານເດີນ້ອງເດີ. ເອົ້າ ອັນນີ້ກະລຸງເຮີມ ພີ່ນ້ອງເອີຍເນາະ ມາຄ້ຳມາຄູນ ມາຜູກຄໍຕໍ່ແຂນໃຫ້ທາງນ້ອງແຕ້ວເນາະ ພີ່ນ້ອງເນາະ ໃຫ້ເພິ່ນຂຶ້ນເຮືອນຂຶ້ນຊານ ຂຶ້ນບ້ານຂຶ້ນຊ່ອງໃໝ່ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເດີນ້ອງເດີ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ລ້ຽງລູກລ້ຽງເຕົ້າໃຫ້ມັນໃຫຍ່ມັນສູງ ໃຫ້ມັນຄ້ຳມັນຄູນ ເຮືອນໃໝ່ຟ້າໃໝ່ ຂໍໃຫ້ມີແຕ່ສິ່ງໃໝ່ໆ ສິ່ງດີໆເຂົ້າມາໃນຊີວິດເດີ ແຕ້ວເດີ. ໂດຍ ສາທຸ ພີ່ນ້ອງເອີຍ. ລຸງກະເວົ້າຫຼາຍບໍ່ເປັນນະ ຊ່ວງນີ້ກໍໄດ້ ຄັນຟືນໆມາແດ່ ມີສຽງແດ່ ກະເວົ້າບໍ່ຈັກຢຸດຈັກຢ່ອນຈັກເທື່ອ. ເອົ້າ ເວົ້າແລ້ວກໍຍາວແດ່ໄດ໋ນີ້ເນາະ ໄປໄດ໋. ເອົ້າ ສະບາຍດີເດີພີ່ນ້ອງເດີ ງ່າຍຂະໜາດບາດຊິໄປກໍໄດ້. ເອົ້າ ມາເດີ ມາເດີ ກິນເຂົ້າເດີ. ເອົ້າ ມາໄດ໋ ມາ. ໂອ້ ຍາຍອ້າຍລາວເອົາຄຸຢາງຕັ້ງໃສ່ຫົວ ໄປຫາໝາກມ່ວງມາກິນສົ້ມຕອນທ່ຽງ ພີ່ນ້ອງເນາະ. ໝາກມ່ວງນ້ອຍ ໝາກມ່ວງແກ່ນບ້ານເຮົານີ້ແຫຼະ. ຕອນນີ້ ໂອ້ຍ ກຳລັງພໍດີຫຍ້ຳແຕກປຸໆເລີຍເນາະ ພີ່ນ້ອງເນາະ. ປາດເດີ ລຸກແຕ່ໄຂ້ໃໝ່ນີ້ກໍຄິດຢາກຢູ່ເດ້ພີ່ນ້ອງເອີຍ ແຕ່ວ່າກິນແບບຫຼາຍກໍບໍ່ໄດ້ອີກ ເພາະວ່າໜຶ່ງມາຫຼັກໆເລີຍຄືສະພາບຮ່າງກາຍເຮົາ ແລ້ວກະປາກ ເວົ້າງ່າຍວ່າມັນຄ່ອນຂ້າງຊິກິນຢາຫຼາຍ ແລະມັນເຮັດໃຫ້ເຮົາແສບ ຫຼືວ່າມັນຊາຫັ້ນແຫຼະພີ່ນ້ອງເນາະ. ກິນເຂົ້າກໍຍັງບໍ່ແຊບຢູ່ ເວົ້າງ່າຍໆກໍຄືລຸກແຕ່ໄຂ້ໃໝ່. ຈັ່ງໃດກໍລຸງກໍຕ້ອງກາບສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ແລະກະຂໍໂທດຂໍອະໄພພີ່ນ້ອງ FC ແລະກະຜູ້ໃຫຍ່ໃຈດີເບິດສູ່ທ່ານເນາະ. ເພາະວ່າສອງສາມມື້ມານີ້ກະລຸງກະບໍ່ໄດ້ໄປເຮັດວຽກເຮັດງານ ຫຼືວ່າບໍ່ໄດ້ຖ່າຍຄລິບອັບເດດການເປັນຢູ່ ຫຼືວ່າການຊ່ວຍເຫຼືອໃຫ້ພີ່ໃຫ້ນ້ອງໄດ້ຕິດຕາມທາງຊ່ອງຂອງລຸງເນາະພີ່ນ້ອງເນາະ. ແຕ່ວ່າກະໂຕນີ້ນີ້ກະບໍ່ເປັນຫຍັງພີ່ນ້ອງເອີຍ ກະມີແຕ່ວ່າທາງທີມງານຂອງເຮົາກະບໍ່ໄດ້ວ່າປ່ອຍປະລະເລີຍເນາະ ຜູ້ເພິ່ນຮ່າງກາຍສົມບູນ ຫຼືວ່າເພິ່ນບໍ່ໄດ້ເປັນຫຍັງ. ຍົກຕົວຢ່າງໃນທີມງານຂອງສາຍບຸນເຮົານີ້ແຫຼະ ເພິ່ນກະເຮັດງານກັນປົກກະຕິ ແຕ່ວ່າລຸງບໍ່ໄດ້ລົງຄລິບສອງສາມມື້ທີ່ຜ່ານມານີ້ກະຫຼັກໆເລີຍກະຄືສະພາບຮ່າງກາຍເຮົາບໍ່ໂອເຄພີ່ນ້ອງເນາະ ຫຼືວ່າມັນບໍ່ສະບາຍນັ້ນແຫຼະ. ແລ້ວກະເປັນມາເກືອບອາທິດແລ້ວພີ່ນ້ອງເອີຍ. ຕອນນີ້ກະກັບມາເວົ້າໄດ້ແດ່ ແຕ່ວ່າສຽງກະອາດຊິບໍ່ສົມບູນ ຍັງແຫບໆຢູ່ ເພາະວ່າອາການໜັກສຸດນີ້ກະຄືເປັນໄຂ້ຫວັດໃຫຍ່ພີ່ນ້ອງເນາະ ສອງມື້ ໂດຍທີ່ແບບວ່າເຮົາບໍ່ລຸກໄປໃສ ແລ້ວກະບໍ່ຢາກກິນຫຍັງ. ຫຼັງຈາກໄປໂຮງໝໍ ແລ້ວກະໃສ່ຢົງໃສ່ຢາຮຽບຮ້ອຍ ກິນຢາປະມານສັກສາມມື້ ແລ້ວມັນກະດີຂຶ້ນ ດີຂຶ້ນ. ລຸງກະຂັບລົດມາແຕ່ເຊໂປນມາ ແລ້ວກະໄດ້ຖ່າຍຄລິບໃຫ້ບ່າວລີເຮັດກັບເຂົ້າໃຫ້ກິນຄລິບໜຶ່ງ ແລ້ວກະໄປຖ່າຍແມ່ນ້ອງເນເນ່ນຳ. ກະມາຊ້ຳອີກພີ່ນ້ອງເອີຍ ມື້ທີ່ບ່າວລີເຮັດກັບເຂົ້າໃຫ້ກິນຫັ້ນ ຄືມື້ນັ້ນພໍດີເຮັດຕຳແມງແຄງ ແລະມັນເຮັດໃຫ້ ໂລກໄອທີ່ມັນພົວພັນມາຈາກເຮົາເປັນໄຂ້ຫັ້ນແຫຼະ ມັນຂຶ້ນ ເຮັດໃຫ້ເຮົາໄອບໍ່ຢຸດ ໄອແບບວ່າໄອບໍ່ມີວະຫັ້ນນະພີ່ນ້ອງເອີຍ ໄອແບບໄອຕະຫຼອດ ແລ້ວມັນເຮັດໃຫ້ເຮົາສຽງຫາຍໄປ ແລ້ວກະເຮັດໃຫ້ເມື່ອຍ ແລ້ວເປັນເນາະ ໄອຫຼາຍກໍເມື່ອຍພີ່ນ້ອງເອີຍ ກໍເລີຍບໍ່ໄດ້ອອກໄປຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ແລ້ວກໍຖືໂອກາດນີ້ເປັນເວລາພັກຜ່ອນໄປເລີຍເນາະ ກໍບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງກັນຫຼາຍມື້ເຕີບເນາະພີ່ນ້ອງເນາະ ແຕ່ວ່າລຸງກໍຄິດຮອດຄິດເຖິງຄືເກົ່າ ຂອບບຸນຂອບຄຸນຫຼາຍໆທີ່ FC ຫຼືວ່າເອື້ອຍອ້າຍເພິ່ນ ຫຼືວ່າແມ່ພໍ່ ຫຼືວ່າພໍ່ລຸງແມ່ປ້າເບິດສູ່ຄົນເນາະ ທີ່ຄອມເມັນເຂົ້າມາຫາ ເຂົ້າມາຖາມມາໄຖ່ ເປັນຫ່ວງເປັນໃຍ ຂອບຄຸນຫຼາຍໆ ແຕ່ວ່າຕອນນີ້ກະກັບມາແລ້ວ ຮ່າງກາຍອາດຊິບໍ່ສົມບູນເຕັມທີ່ ແຕ່ວ່າລຸງກະຄິດວ່າມັນຊິດີຂຶ້ນເນາະພີ່ນ້ອງເນາະ ອາດຊິເລີ່ມດີໆຂຶ້ນເລື້ອຍໆຫັ້ນແຫຼະ ກະເລີຍມື້ນີ້ກະເປັນມື້ສັນວັນດີເນາະພີ່ນ້ອງເນາະ ມື້ຈົບມື້ງາມ ໄດ້ເລີກງາມຍາມດີຂຶ້ນບ້ານຂຶ້ນຊ່ອງຂອງນ້ອງແຕ້ວເນາະພີ່ນ້ອງເນາະ ຢູ່ບ້ານດົງໝາກຢາງເຮົາ ກະເລີຍມາສະແດງຄວາມຍິນດີ ແລະກະມາຜູກຄໍຕໍ່ແຂນໃຫ້ນ້ອງ ກະມາສວຍແດ່ພີ່ນ້ອງເອີຍ ເພາະວ່າທາງລຸງກະດ້ວຍວ່າເຮົາບໍ່ສະບາຍຫັ້ນແຫຼະ ມັນກໍໄດ້ເຮັດໃຫ້ເຮົາຕື່ນເຊົ້າບໍ່ໄດ້ເນາະ ອັນນີ້ກໍເປັນສິ່ງທີ່ຍັງປັບຈູນຫຼັງຈາກລຸກແຕ່ໄຂ້ໃໝ່ ແຕ່ວ່າມາຊ້າກະໄຄກວ່າບໍ່ມາພີ່ນ້ອງເນາະ ມາກັບປະທານປ້ອງສອງຄົນພີ່ນ້ອງເອີຍ ເພາະວ່າມາກະມິດຈີລີພີ່ນ້ອງເອີຍ ບ້ານດົງໝາກຢາງເຮົາ ຊ່ວງນີ້ກະເປັນລະດູຮ້ອນເນາະພີ່ນ້ອງເນາະ ເພິ່ນອາດຊິອອກໄປໄຮ່ໄປນາ ໄປສຸມໄຟໃສ່ໄຮ່ໃສ່ສວນ ຄຸມເພື່ອວ່າຊິຕຽມປູກມັນຕົງມັນຕົ້ນເນາະພີ່ນ້ອງເນາະ ຫຼືວ່າມັນສັບປະດົງສັບປະຫຼັງຫັ້ນແຫຼະ ເພື່ອວ່າເຮັດອາຊີບ ປະກອບອາຊີບ ເພື່ອວ່າລ້ຽງຄອບຄົວເນາະ. ອັນນີ້ກໍມິດຈີລີ ມາກະທາງລຸງກັບປະທານປ້ອງກໍຕົກໃຈ ມາຕອນແລກ ເອົ້າ ມັນຂຶ້ນເຮືອນໃໝ່ ມັນແມ່ນມື້ນີ້ຢູ່ບໍ່ລະ ມັນຄືບໍ່ໄດ້ຍິນສຽງຕູ້ສຽງເທັບແທ້ ສຽງໂຄງເສິງໂຄງສຽງບໍ່ມີ ມິດຈີລີພີ່ນ້ອງເອີຍ. ແຕ່ວ່າແບບນີ້ມັນກໍດີຄືກັນເນາະ ເພາະວ່າໜຶ່ງມາກະມັນເຮັດໃຫ້ເຮົາບໍ່ສິ້ນເປືອງ ບໍ່ຍືດບໍ່ຍາວ ກະມັນເຮັດໃຫ້ເຮົາປະຢັດຄ່າໃຊ້ຈ່າຍໂຕທີ່ມັນບໍ່ຈຳເປັນ ຍົກຕົວຢ່າງເນາະ ພີ່ນ້ອງເນາະ ຄືສຸລາຢາເມົາ ບໍ່ແມ່ນວ່າບໍ່ໃຫ້ກິນດອກ ຖ້າມັນບໍ່ມີເລີຍກະເປັນສິ່ງທີ່ດີ ເພາະວ່າຄືການກິນເບຍ ການກິນເຫຼົ້າ ໂດຍທີ່ເຜົາຜານເງິນຖິ້ມ ທີ່ມັນບໍ່ມີປະໂຫຍດຫຍັງຕໍ່ຮ່າງກາຍ ບໍ່ມີປະໂຫຍດຫຍັງຕໍ່ຊີວິດ ວ່າງ່າຍໆຊະ ກໍບໍ່ແມ່ນວ່າບໍ່ໃຫ້ກິນເນາະພີ່ນ້ອງ ແຕ່ວ່າຖ້າບໍ່ມີເລີຍມັນກໍດີກວ່ານະພີ່ນ້ອງເນາະ. ອັນນີ້ກໍເປັນສິ່ງທີ່ດີ ຖ້າວ່າແບບວ່າຂຶ້ນເຮືອນຂຶ້ນຊານ ຜູກຄໍຕໍ່ແຂນ ອວຍພອນອວຍໄຊ ແລ້ວກະແລ້ວວຽກແລ້ວງານກະແຍກຍ້າຍກັນເມືອທຳໜ້າທີ່ໃຜມັນເນາະພີ່ນ້ອງເນາະ. ມັນກໍເປັນສິ່ງທີ່ຈົບງາມຄືກັນເນາະພີ່ນ້ອງເນາະ ເພາະວ່າມັນເຮັດໃຫ້ເຮົາບໍ່ສິ້ນເປືອງເງິນໃນກະເປົາ. ຍົກຕົວຢ່າງຄືປັດຈຸບັນນີ້ກໍຫາເງິນຍາກເນາະພີ່ນ້ອງເນາະ ເພາະວ່າເສດຖະກິດ ທຸກສິ່ງຢ່າງ ປະກອບສ່ວນຫຼາຍຢ່າງຫຼາຍແນວເນາະ ແລ້ວກະເລື່ອງການເປັນຢູ່ ຄືທາງທີມງານຂອງເຮົານີ້ກະ ເວົ້າງ່າຍໆກະຄື ໂດຍສະເພາະແບບວ່າເຮົາເດີນທາງ ຫຼືຄືປັດຈຸບັນນີ້ເນາະພີ່ນ້ອງເນາະ ໂດຍປັດຈຸບັນນີ້ກະຄືຂຶ້ນເຊໂປນ ຫຼັກໆກະ ບ້ານເຊົ່າ ເຂົ້າຊື້ ສອງມາເນາະ ພີ່ນ້ອງ ເລື່ອງຄ່ານ້ຳມູກນ້ຳມັນ ຄ່າເດີນທາງ ຊື້ເຄື່ອງໄປຝາກໄປຕ້ອນ ທຸກສິ່ງຢ່າງເນາະ ພີ່ນ້ອງ ມັນຂັບເຄື່ອນໂດຍເງິນຂອງຢູທູບ ຫຼືວ່າເງິນສ່ວນໂຕເຮົາ ແລະມັນກະເລີຍເຮັດໃຫ້ຝືດເຄືອງ ເວົ້າງ່າຍໆຊະ ມັນເຮັດໃຫ້ເຮົາໝູນເງິນບໍ່ທັນຫັ້ນແຫຼະພີ່ນ້ອງ ເວົ້າງ່າຍໆຊະເນາະ ເວົ້າງ່າຍວ່າມັນໝູນເງິນບໍ່ທັນຫັ້ນແຫຼະ ເພາະວ່າມັນຈ່າຍຄ່າຫ້ອງ ຄ່ານ້ຳມັນ ຄ່າຢູ່ຄ່າກິນ ທຸກຢ່າງເນາະ ພີ່ນ້ອງ ມັນບໍ່ຄືເຮົາເຮັດງານແຖວລະແວກໃກ້ ລະແວກໃກ້ນີ້ຄ່າບ້ານເຮົາບໍ່ໄດ້ເສຍ ເສຍແຕ່ຄ່າເດີນທາງ ແລະກະຄ່າຂອງຝາກຂອງຕ້ອນເລັກໆນ້ອຍໆເນາະ ພີ່ນ້ອງ ອັນນີ້ກະ ຊ່ວງນີ້ກະສູ້ຊົນໄປນຳກັນພີ່ນ້ອງເອີຍ ເຮົາເຂົ້າມາຢືນຢູ່ຈຸດນີ້ໄດ້ນີ້ກະ ຄັນບໍ່ມີຄວາມເສຍສະຫຼະ ບໍ່ມີຄວາມອົດທົນອີ່ຫຼີຫຼໍນີ້ກະຢູ່ບໍ່ໄດ້ເດ້ພີ່ນ້ອງເອີຍເນາະ ແບບຍົກຕົວຢ່າງເລີຍ ແບບວ່າຫຼາຍຄົນທີ່ເຂົ້າມາເຮັດຢູທູບແຫຼະ ຜັນແປໄປເປັນແນວອື່ນຊີ້ນະພີ່ນ້ອງ ແບບຜັນແປໄປຈາກສາຍບຸນແລ້ວເປັນສາຍຫຍັງກໍບໍ່ຮູ້ນະພີ່ນ້ອງ ເພາະວ່າລຸງກໍພໍເຂົ້າໃຈເນາະພີ່ນ້ອງ ວ່າຄົນທີ່ເຮັດວຽກອັນນີ້ໄດ້ ທົນຄວາມໃສ່ຮ້າຍປ້າຍສີ ທົນຄວາມດູຖູກດູແຄນ ທົນຄຳດ່າຄຳອັນນີ້ໄດ້ດີຫຼໍນີ້ ໜຶ່ງມານີ້ຄືພື້ນຖານເນາະພີ່ນ້ອງ ຈິດໃຈຕ້ອງເປັນຄົນທີ່ໜັກແໜ້ນ ແລ້ວກໍໝັ້ນຄົງ ອຸດົມການກໍຕ້ອງມາກັນນຳກັນພ້ອມ ວ່າຄືສິ່ງໃດເນາະ ຄືຍົກຕົວຢ່າງຊະ ທີ່ເອົາອອກມາຂັດແຍ່ງກັນນີ້ແຫຼະ ຄືລຸງກໍເປັນຜູ້ໃຫຍ່ແຫຼະ ລຸງກໍເວົ້າງ່າຍວ່າ ຄືເຂົາເຈົ້າເວົ້າໄປໂດຍທີ່ມັນບໍ່ໄດ້ມີຄວາມຈິງຫຍັງເລີຍແຫຼະ ແລະລຸງມີແຕ່ບອກທີມງານວ່າ ເຮົາບໍ່ໃຫ້ຄ່າກັບສິ່ງທີ່ເຂົາເຈົ້າເວົ້າ ເພາະວ່າຍົກຕົວຢ່າງວ່າເຮົາຢູ່ທີ່ແຈ້ງນະ ຄົນອື່ນບໍ່ໄດ້ຮູ້ວ່າເຂົາເຮັດຫຍັງລົງໄປ ແລະເຂົາຢາກເວົ້າຫຍັງ ເຂົາຢາກປະຈານຫຍັງນີ້ ເຮົາບໍ່ຈຳເປັນຕ້ອງໄປຕອບໂຕ້ ເຮົາບໍ່ຈຳເປັນຕ້ອງໄປຕໍ່ເລາະຕໍ່ຖຽງກັບເຂົາເຈົ້າ ເພາະວ່າເຮົາບໍ່ໃຫ້ຄ່າ ບໍ່ໃຫ້ຄວາມສຳຄັນໄປເລີຍ ມັນກໍເຮັດໃຫ້ເຮົາສະບາຍໃຈຂຶ້ນ ເຮັດໃຫ້ເຮົາມີກຳລັງໃຈເຮັດງານຫຼາຍຂຶ້ນເນາະພີ່ນ້ອງເນາະ. ນີ້ກໍເປັນສິ່ງທີ່ແບບຝຶກຈິດໃຈຫຼາຍນະພີ່ນ້ອງ ແບບວ່າມັນຕ້ອງຝຶກຈິດໃຈຫຼາຍເຕີບ ຄືຍົກຕົວຢ່າງເປັນໄຂ້ເປັນໜາວຊີ້ ພໍຫາຍປ່ວຍແດ່ ພໍໄປໄດ້ແດ່ ກະກັບມາສູ້ຕໍ່ເນາະພີ່ນ້ອງເນາະ. ແຕ່ມື້ນີ້ກໍບໍ່ໄດ້ແມ່ນວ່າມີຫຍັງຫຼາຍ ກໍມາຂຶ້ນເຮືອນຂຶ້ນຊານ ຜູກຄໍຕໍ່ແຂນທາງນ້ອງແຕ໋ວເພິ່ນ ແລ້ວກໍມາເລົ່າໃຫ້ພີ່ໃຫ້ນ້ອງຟັງນຳກັນ ແລ້ວກໍຂໍໂທດຂໍອະໄພຫຼາຍໆ ສອງສາມມື້ບໍ່ໄດ້ລົງຄລິບເນາະພີ່ນ້ອງເນາະ. ເຮົາກໍຢາກເຮັດໃຫ້ມັນດີໆຂຶ້ນໄປຫັ້ນແຫຼະພີ່ນ້ອງເອີຍ ບໍ່ຢາກເຮັດໃຫ້ມັນຍ່ຳແຍ່ລົງກວ່າເດີມເນາະ ຢາກເຮັດໃຫ້ມັນດີຂຶ້ນຕະຫຼອດໆຫັ້ນແຫຼະ ເພື່ອວ່າພີ່ນ້ອງ ເພື່ອວ່າຄົນທີ່ເພິ່ນກຳລັງຕົກທຸກໄດ້ຍາກ ທີ່ແບບວ່າລໍໂອກາດ ເຖິງວ່າຖືບໍ່ໃຫຍ່ ຫຼືວ່າແນວໃດກໍຕາມແຕ່ຫັ້ນນະພີ່ນ້ອງ ຄືໂອກາດ ຫຼືວ່າໂຊກວາດສະໜາຄົນເຮົາມັນແຕກຕ່າງກັນນະພີ່ນ້ອງ. ບາງຄົນເນາະ ທຸກຄືກັນ ລຳບາກກວ່າອີກ ກະບາງຄັ້ງເຮົາສະເໜີໄປແລ້ວ ຜູ້ໃຫຍ່ເພິ່ນບໍ່ຊ່ອຍ ຫຼືວ່າເພິ່ນບໍ່ສົນໃຈຫັ້ນນະ ເວົ້າງ່າຍຊະພີ່ນ້ອງເນາະ. ບາງຄັ້ງນີ້ ເຂົ້າສານເນາະພີ່ນ້ອງ 5 ໂລກໍຍັງບໍ່ໄດ້ຊ້ຳນະພີ່ນ້ອງເອີຍ. ແຕ່ວ່າເຮົາກະພໍຮູ້ວ່າເຮົາຊ່ວຍເຫຼືອໄດ້ເບື້ອງຕົ້ນເນາະພີ່ນ້ອງເນາະ. ເຮົາກໍບໍ່ແມ່ນວ່າເປັນອົງກອນ ຫຼືວ່າເປັນຈັ່ງໃດນະພີ່ນ້ອງ ເຮົາກໍເປັນແຄ່ໃນນາມສະພານບຸນ ເຮົາບໍ່ແມ່ນເປັນມູນນິທິຮັບບໍລິຈາກໂນ່ນນີ້ນັ້ນ ເຮົາບໍ່ແມ່ນແບບນັ້ນນະ. ແບບວ່າບາງຄັ້ງບາງຄາວນີ້ ຄືເຮົາກໍຢາກຊ່ອຍ ເຫັນວ່າລຳບາກຈິງ ແຕ່ດ້ວຍກຳລັງ ດ້ວຍທຶນຊັບຂອງເຮົາ ມັນກະບໍ່ສາມາດທີ່ຊ່ອຍໃຫ້ເພິ່ນ ມີຊີວິດທີ່ດີຂຶ້ນ ເຮົາກໍບາງເທື່ອເຮົາກໍຕ້ອງປ່ອຍຜ່ານ ເພາະວ່າຄືເຮົາຊິໄປສະເໜີ ຫຼືວ່າຄວາມຕ້ອງການ ຫຼືຄວາມຊ່ວຍເຫຼືອຈາກຜູ້ໃຫຍ່ເພິ່ນທີ່ເພິ່ນເບິ່ງ ເຮົາກໍສະເໜີບໍ່ໄດ້ ເພາະວ່າເງິນຂອງຜູ້ໃຫຍ່ເພິ່ນ ເພິ່ນກໍຫາດ້ວຍນ້ຳພັກນ້ຳແຮງ ເພິ່ນຢາກຊ່ອຍໃຜ ຫຼືວ່າເພິ່ນຈະເຈດຕະນາແບບໃດ ເຮົາກໍຕ້ອງຕາມເພິ່ນເນາະ. ລຸງກໍເລີຍແບບວ່າ ມັນມີຫຼາຍຢ່າງຫຼາຍແນວທີ່ວ່າເຮົາປ່ວຍແລ້ວ ເຮົາມາພິຈາລະນາການກະທຳທີ່ຜ່ານມາ ແບບວ່າເຮົາກະວ່າເຮົາມັນພາດໝ່ອງໃດນະ ເພິ່ນວ່າມັນບໍ່ລະອຽດແບບໃດ ບາງເທື່ອກະເລື່ອງຫຼາຍຢ່າງຫຼາຍແນວ ພີ່ນ້ອງ ມັນປະກອບສ່ວນກັນ ມັນກະມີຕົງທີ່ວ່າເຮົາມອງຂ້າມໄປກະມີ ມອງງ່າຍໄປ ຖືເບົາໄປ ຫຼາຍຢ່າງຫຼາຍແນວນະ ພີ່ນ້ອງເນາະ. ກັບອີກຢ່າງກະຍົກຕົວຢ່າງແບບວ່າຄືເລື່ອງເຮັດງານ ເຮົາກະມາເບິ່ງແລ້ວ ເຮົາຮູ້ສຶກວ່າມັນ ໃນທີມງານ ມັນຮູ້ສຶກວ່າມັນ ລະບຽບມັນກະເລີ່ມຊິແບບ ມັນຢາກອັນໃດນະພີ່ນ້ອງ ແບບວ່າມັນມີຄົນມາເພີ່ມຂຶ້ນຫຼາຍແລ້ວ ໂດຍ ມັນກໍເລີຍແບບວ່າມັນລົງຄລິບບໍ່ທັນກັນຫັ້ນນະພີ່ນ້ອງ ເວົ້າງ່າຍ ຍົກຕົວຢ່າງ ມັນກໍເລີຍແບບວ່າລົງແບບ ຜູ້ໃຫຍ່ ຫຼືວ່າ FC ຫຼາຍໆຄົນກໍໜ້າຈະຮູ້ ແບບໃນທີມງານແບບວ່າຄ່ອນຂ້າງຊິລົງຄລິບຕິດໆກັນເລີຍນະພີ່ນ້ອງ ແບບວ່າມັນກໍເລີຍແບບບໍ່ຮູ້ວ່າມັນຊິຕິດຕາມແບບໃດ ຫຍັງແບບໃດ ກະຕົວນີ້ກະຂໍໂທດຂໍອະໄພຫຼາຍໆ ພີ່ນ້ອງ ເພາະວ່າມັນຄືບາງຄັ້ງບາງຄາວເນາະ ມັນເປັນທີມງານໃຫຍ່ ແລະ ແຕ່ລະຄົນກໍມີຊ່ອງໃຜຊ່ອງມັນ ເພາະວ່າເຮົາກໍຕ້ອງຫາລາຍໄດ້ຈາກຄລິບ ຈາກຍອດວິວນັ້ນໆ ມັນກໍເລີຍແບບວ່າເປັນການ ຖືວ່າລຸງສັງເກດເບິ່ງ ບໍ່ແມ່ນສັງເກດດອກ ເຮົາມາພິຈາລະນາໄຕ່ຕອງເບິ່ງຫັ້ນນະພີ່ນ້ອງ ແບບວ່າມັນຄ່ອນຂ້າງຊິແບບວ່າຍາດກັນລົງຫັ້ນແຫຼະ ແບບວ່າຍາດກັນຖ່າຍ ຍາດກັນລົງ ເພາະວ່າໃຜກະຢາກຫາຍອດວິວໃນຈຸດນີ້ ເພື່ອວ່າມາຈຸນເຈືອການເດີນທາງ ການໃຊ້ຈ່າຍ ໃຊ້ຊີວິດປະຈຳວັນຫັ້ນແຫຼະ ກໍເຂົ້າໃຈເບິດ. ລຸງກໍເລີຍແບບວ່າມັນກໍເລີຍແບບວ່າຫຍຸ້ງເຫຍິງແດ່ໜ້ອຍໜຶ່ງ. ຕອນນີ້ມັນ ທາງທີມງານກະຟັງເບິ່ງນະພີ່ນ້ອງເນາະ ວ່າຕໍ່ໄປນີ້ຊິໃຫ້ມັນແບບໃຫ້ມັນເປັນຊິ້ນເປັນອັນຫັ້ນແຫຼະ ເວົ້າງ່າຍຊະ. ກັບອີກຢ່າງກະເລື່ອງວຽກເລື່ອງງານເຮົາຊ່ວງນີ້ກະຄ່ອນຂ້າງຊິຫາຍາກນະພີ່ນ້ອງ ແບບເຂດທີ່ແບບວ່າທຸກອີ່ຫຼີ ລຳບາກອີ່ຫຼີນະເນາະພີ່ນ້ອງເນາະ. ຕອນນີ້ກໍມີແຕ່ວ່າເຮົາຊ່ອຍໆກັນໄປ ມັນຍັງບໍ່ທັນໄດ້ພໍ້ ຫຼືວ່າມັນບໍ່ທັນໄດ້ອັນນີ້ ກະເຮົາກະຄົ້ນຫາຕໍ່ໄປພີ່ນ້ອງເອີຍ. ມີແຕ່ວ່າເຮົາກໍຊິກະຈາຍໄປເລື້ອຍໆເນາະ. ມີແຕ່ວ່າໄປ ຈັ່ງໃດກໍເວົ້າຍາວເຕີບພີ່ນ້ອງເອີຍ. ຄລິບນີ້ກໍຢາກໃຫ້ພີ່ໃຫ້ນ້ອງເຂົ້າອົກເຂົ້າໃຈນຳກັນເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຖ້າເວົ້າຜິດພາດປະການໃດ ຫຼືວ່າທີ່ຜ່ານມາເຮັດ ຫຼືວ່າຄຳເວົ້າຄຳຈາ ລຸງເປັນຄົນທີ່ຄ່ອນຂ້າງຊິເປັນຄົນແຮງໆຢູ່ແລ້ວນະພີ່ນ້ອງ ເປັນຄົນທີ່ແບບວ່າບາງຄັ້ງເຮົາກະດ້ວຍຄວາມຢາກຖືກຕ້ອງ ດ້ວຍຄວາມແບບວ່າຢາກໃຫ້ມັນເປັນລະບົບລະບຽບ ຄຳເວົ້າບາງຄຳເຮົາກະຄ່ອນຂ້າງຊິແຮງຈັ່ງຊີ້ນະ ລຸງຫັ້ນນະພີ່ນ້ອງ ແບບວ່າມັນ ຄືເຮົາກະຢາກໃຫ້ມັນໄປເປັນຕາມຮ່ອງຮອຍໃນຢູທູບທີ່ອຸດົມການ ຄືຍົກຕົວຢ່າງ ບໍ່ຕຽງເພິ່ນເປັນຄົນຕັ້ງມາ ແລ້ວກະນ້ອງໆ ຫຼືວ່າຢູທູບໃໝ່ໆຂຶ້ນມາ ເຮົາກໍແບບວ່າຢາກໃຫ້ມັນເປັນແນວທາງ ຫຼືວ່າທຸກສິ່ງຢ່າງຫັ້ນແຫຼະ ໃຫ້ ໃຫ້ມັນເຂົ້າອົກເຂົ້າໃຈນຳກັນຫັ້ນນະພີ່ນ້ອງ. ແບບວ່າມັນຄ່ອນຂ້າງຊິສ້າງຊື່ສຽງ ສ້າງຄວາມພາກພູມໃຈໃຫ້ທາງທີມງານສາຍບຸນ ຫຼືວ່າຕໍ່ບ້ານຕໍ່ເມືອງເຮົາເນາະ. ເຮົາກໍບໍ່ໄດ້ໄປເຮັດຜິດ ຫຼືວ່າໄປເຮັດແນວມັນຜິດຕໍ່ແນວທາງພັດທະນາປະເທດຊາດນະພີ່ນ້ອງ. ເຮົາບໍ່ໄດ້ ອັນນີ້ເຮົາຄວນຊິພູມໃຈເນາະ ຫຼືວ່າຊິເປັນທີມງານໃດກໍແລ້ວແຕ່ນະພີ່ນ້ອງ. ເຮົາຕ້ອງເຂົ້າໃຈວ່າເຮົາເຂົ້າມາໂດຍທີ່ຊ່ວຍເຫຼືອ ແລະກະເພື່ອວ່າຫາເງິນໃນໂຄສະນາໃນຊ່ອງຂອງເຮົາຫັ້ນແຫຼະ ເພື່ອມາລ້ຽງຊີວິດ ປະກອບອາຊີບປະຈຳວັນທີ່ເຮົາເປັນຢູ່ຫັ້ນແຫຼະເນາະພີ່ນ້ອງ. ຕອນນີ້ກະດີໃຈນຳທຸກຄົນພີ່ນ້ອງເອີຍ ທີ່ແບບວ່າຜ່ານ ມີຄົນຕິດຕາມ ມີ FC ມີຜູ້ໃຫຍ່ໃຈດີ ມີແມ່ຮັກພໍ່ຮັກທີ່ໄວ້ໃຈ ແລ້ວກະຮັກແພງເນາະພີ່ນ້ອງ ແຕ່ລະຄູ່ລະຄົນ. ກະດີໃຈນຳທຸກທ່ານພີ່ນ້ອງເອີຍ ທີ່ແບບວ່າທີ່ມາຮອດໄດ້ມື້ນີ້ກະ ໂອ້ ຍ່າງເຂົ້າມາເປັນປີທີສາມທີສີ່ແລ້ວນະພີ່ນ້ອງເອີຍ. ລຸງກະຖືວ່າມາຢູ່ໃນຈຸດນີ້ໄດ້ກະຫຼາຍເຕີບເນາະພີ່ນ້ອງ. ແລ້ວເຮົາກໍບໍ່ໄດ້ມີເວລາມາໄຕ່ຕອງກັບງານເຮົາທີ່ເຮົາເຮັດທີ່ຜ່ານມາ 3-4 ປີແລ້ວ. ມັນມີເວລາຕົງທີ່ເຮົາປ່ວຍນີ້ເນາະ ລຸງກໍຮູ້ສຶກໄດ້ວ່າເຮົາພໍຊິປັບປຸງຕົວໃດ. ໂດຍ ຍັງມີແຮງຈົ່ມຢູ່ເນາະ ດຽວເນາະ. ຈົ່ມເລີຍມື້ນີ້ນະ. ໂອ້ ມັນໄປໃສບໍ່ໄດ້. ຫິວແນວໃດ? ມັນໄປໃສບໍ່ໄດ້ ມັນນັ່ງຈົ່ມເອົາຊື່ໆ. ຄັນວ່າອັນນັ້ນກໍມາຫາມາຫຍັງ ຍົກໄປນຳດີກວ່າ. ພີ່ນ້ອງ ຮະ ມັນຍົກບໍ່ໄດ້ ກ້າວຂາບໍ່ເປັນແລ້ວ. ເລີຍມາ ຕຶງແຫຼະ ມາເລົ່າໃຫ້ພີ່ນ້ອງຟັງນະ ຂົນລຸກແຕ່ໄຂ້ໃໝ່. ຍັງໄຄຢູ່ ບໍ່ໄດ້ຊື້ນ້ຳສະໂລມມາ ໜຶ່ງນ້ຳເກືອສຽບໃສ່ຂ້າງໜຶ່ງ ເວົ້າຂ້າງໜຶ່ງນີ້. ຄັບຜົມ. ແຮງຄັກພີ່ນ້ອງເອີຍ ແຮງໜັກກວ່ານີ້. ໄປຊະ ພາກັນຫິວ ກໍຊິເຂົ້າໄປ ໂອເຄລຸງ ໂອເຄ ຜູກຄໍຕໍ່ແຂນນ້ອງເພິ່ນກ່ອນ. ແມ່ນ ຢ່າລຳຄານກັນເດີພີ່ນ້ອງເດີ. ຄລິບນີ້ກໍໄດ້ ມີແຕ່ວ່າຟັງສຽງໜຸ່ມໆແຫບໆ. ໂດຍ. ຢ່າໄປຄິດວ່າເອື້ອຍສິລິພອນເດີພີ່ນ້ອງເອີຍ ບໍ່ໄດ້ແມ່ນໄດ໋. ແຫບກໍແຫບຄົນລະແຫບໄດ໋. ອັນນີ້ແຫບບໍ່ສະບາຍ. ໂດຍ ອັນນີ້ແຫບບໍ່ສະບາຍພີ່ນ້ອງເນາະ. ອ່ະ ມີແຕ່ວ່າເຂົ້າໄປເບິ່ງນຳກັນພີ່ນ້ອງເອີຍ. ໂທ້ ເນາະ ຈົ່ມຫຼາຍໆ ຈົນວ່າອັນນີ້ ໄປພີ່ນ້ອງເອີຍ ລຸງກະບໍ່ໄດ້ມາແຕ່ດົນເລີຍພີ່ນ້ອງເອີຍ. ເຮືອນທາງແຕ່ເພິ່ນເນາະ ມາບັດນີ້ຈົນວ່າທາສົງທາສີພີ່ນ້ອງ ເຮັດແລ້ວສຳເລັດເສັດສິ້ນເບິດທຸກສິ່ງຢ່າງເນາະພີ່ນ້ອງເນາະ. ອອກມາກະຖືວ່າງາມເລີຍແຫຼະພີ່ນ້ອງເອີຍ. ມື້ນີ້ກະເປັນມື້ໜຶ່ງເນາະພີ່ນ້ອງ ທີ່ຂຶ້ນເຮືອນຂຶ້ນຊານທາງນ້ອງແຕວເຮົາພີ່ນ້ອງເອີຍ. ໃນຮອບຫຼາຍເດືອນແລ້ວລະພີ່ນ້ອງ ລຸງບໍ່ໄດ້ມາຫາທາງນ້ອງເພິ່ນກໍໄດ້ ເພາະວ່າໜຶ່ງມາຫຼັກໆກໍຄືເຂດຂອງນ້ອງເພິ່ນນີ້ກໍຜ່ານພົ້ນໄປໄດ້ໂດຍດີເນາະພີ່ນ້ອງເນາະ. ກໍຄືວ່າການເປັນຢູ່ ຫຼືວ່າໝ່ອງຢູ່ໝ່ອງພັກໝ່ອງອາໄສກະດີຂຶ້ນຫຼາຍແລ້ວເນາະພີ່ນ້ອງ. ມື້ນີ້ກະເປັນມື້ສຳຄັນ ກໍເລີຍມາສະແດງຄວາມດີໃຈນຳນ້ອງເພິ່ນ. ບໍ່ທັນ ອັນນີ້ກະໄດ້ຍິນສຽງອີອີແຫຼະເນາະ. ໂດຍ ເອົາ ສະບາຍດີເດີ. ບໍ່ໄດ້ພໍ້ແຕ່ເຫິງ ບໍ່ກ້າໃກ້ປານໃດ ລຸງຫາແຕ່ລຸກແຕ່ໄຂ້ໃໝ່ ລູກຫຼານເອີຍ. ເອົາຫວັດມາຝາກຫຼານນີ້ກໍບໍ່ຄັກປານໃດເດ້ພີ່ນ້ອງເນາະ. ອັນນີ້ກໍດ້ວຍວ່າຄວາມເປັນຫ່ວງ ໄປໃກ້ລູກໃກ້ຫຼານຫັ້ນ ຕິດຫວັດນຳລຸງອີກ. ໂອ້ຍ ລຸງເຮີມບໍ່ໜ້າມາເລີຍ ຊິວ່າອີກແຫຼະ. ເພາະວ່າໄຂ້ຫວັດໃຫຍ່ສ່ວນຫຼາຍມັນຊິຕິດກັນພີ່ນ້ອງເອີຍ. ໂດຍ ກິນເຂົ້າກໍບໍ່ຄ່ອຍແຊບປານໃດດອກນາງເອີຍ ຊ່ວງນີ້ກໍໄດ້ ຫາແຕ່ລຸກແຕ່ໄຂ້ໃໝ່ ບໍ່ໄດ້ລົງຄລິບມາເປັນອາທິດແຫຼະ. ຮະ ກໍໜ້າຈະດີຂຶ້ນແລ້ວລະ ອັນແຕວເອີຍ. ຄົນມາຫຼາຍບໍ່ນ້ອງມື້ເຊົ້ານີ້? ແຂກຄົນມາຫຼາຍຢູ່ເນາະ. ກໍຖືວ່າບໍ່ໄດ້ມີເຫຼົ້າມີເບຍໄດ໋ນີ້ເນາະ ເຮີ້ຍເນາະ ຈັ່ງຈົບໄວນີ້ເນາະ. ດີລະ ດີລະ ເປັນສິ່ງທີ່ດີເລີຍແຫຼະ. ຄັນມີເຫຼົ້າມີເບຍ ຄັນໄດ້ກິນແລ້ວ ບໍ່ເມົາບໍ່ນອກ ບໍ່ຢາກກັບປານໃດເດ້. ເບິດລັງໜຶ່ງ ແລ້ວກໍລັງທີສອງຕາມມາ ລັງທີສາມຍາວມາອີກ ຮູ້ໂຕອີກທີ ເປັນໜີ້ຢູ່ 10 ລັງວ່າຊັ້ນວ່າ. ໂອ້ຍ ກຸ້ມອົກກຸ້ມໃຈ ເປັນທຸກອີກ. ອັນນີ້ໄຄແດ່ ຈົບແລ້ວກໍຈົບໄປ ສະບາຍໃຈພີ່ນ້ອງເອີຍ. ຜູກຄໍຕໍ່ແຂນ ອວຍພອນອວຍໄຊແລ້ວກໍແລ້ວເນາະນ້ອງເນາະ. ໂດຍ. ໄປພີ່ນ້ອງເອີຍ ມາຊ້າໄຄກູບໍ່ມາ. ພໍ່ ອ້າຍ ພີ່ນ້ອງເນາະ ແກງໄກ່ຫຼືແກງໝູແລ້ວນະ? ແກງໄກ່ ແກງໄກ່ເນາະ. ເອົາ ແກງຫຍັງກໍແກງດອກ ຕອນນີ້ກິນໄດ້ເບິດພີ່ນ້ອງເນາະ. ໂດຍ ມາເດີພີ່ນ້ອງເດີ. ໃສມາແມ່ປະທານ ຊວນໝູ່ກິນເຂົ້າ ໄດ້ຊິຍ່າງໜີບໍ່ດຽວນີ້ນະ? ໂດຍ ໂດຍ ໂດຍ. ມີໂຮງມີແຫ່ຄັກແນ່ບໍ່ເຮີ້ຍ ມື້ເຊົ້ານີ້ເນາະນ້ອງ? ຮະ? ແຫ່ຢູ່ ແຫ່ຢູ່ເນາະ. ໂດຍ ລອບເຮືອນ ມີໄກ່ຂັນບໍ່? ມີ. ອໍ ໄກ່ຜູ້ອົກທາງໃດແລ້ວມາຂັນ? ແຕ່ວ່າແຕ່ເຊົ້າເລີຍໄດ໋ເນາະ. 8 ໂມງ 8 ໂມງ. 8 ໂມງໄປ. ທາງທີມງານນີ້ໃສມາ ມາເບິດສູ່ຄົນເລີຍບໍ່ມື້ເຊົ້າ? ມີ ມາບໍ່ທັນ. ທາງທີມງານຍັງມາບໍ່ທັນ. ເວົ້າງ່າຍກໍ ອໍ ແຕ່ວ່າທີມງານທາງອື່ນ ທີມງານຂອງອັນນີ້ກໍມາຫຼາຍຢູ່ບໍ່? ມີແຕ່ບ່າວໄລ. ໂອ້ ເຂົາເຈົ້າມາບໍ່ທັນ. ໂດຍ ໂດຍ ໂດຍ. ແຕ່ທາງຢູທູບເບີມາຫຼາຍຢູ່ບໍ່ມື້ເຊົ້າ? ຫຼາຍ ຫຼາຍ ໜາແໜ້ນຄືເກົ່າຄືເດີມ. ເອົາ ໃຜກໍມາສະແດງຄວາມດີໃຈນຳເນາະພີ່ນ້ອງເນາະ. ກໍດີໃຈລະທີ່ນ້ອງນຸ່ງໝູ່ເພື່ອນມາກັນຫຼາຍຄົນ ມັນກໍເປັນສິ່ງທີ່ດີພີ່ນ້ອງເອີຍ. ເຮົາກໍຊິໄດ້ມາເຜີຍແຜ່ຄວາມສຳເລັດທີ່ຜູ້ໃຫຍ່ເພິ່ນຝາກເງິນຝາກທອງມາ ຮ່ວມແຮງຮ່ວມໃຈກັນເຮັດຈົນວ່າໃຫ້ມັນສຳເລັດເສັດສິ້ນ. ບໍ່ເຫັນໃນຊ່ອງໜຶ່ງກໍເຫັນໃນຊ່ອງໜຶ່ງ ມັນກໍຖືວ່າເປັນສິ່ງທີ່ດີພີ່ນ້ອງເນາະ. ຄັນວ່າບໍ່ຮ່ວມມືຮ່ວມແຮງຮ່ວມໃຈກັນອີ່ຫຼີນີ້ກໍບໍ່ເກີດຂຶ້ນງ່າຍໆເດ້ພີ່ນ້ອງເອີຍ. ມູນລະຄ່ານີ້ກໍບໍ່ໄດ້ນ້ອຍໆເດ້ ຫຼາຍເຕີບເດ້ເນາະເຮີ້ຍເນາະ. ເວົ້າງ່າຍໆຊະ ໂດຍສະເພາະຄືກຳລັງລຸງນີ້ກໍຍັງ ເຮືອນໃໝ່ກໍຍັງບໍ່ໄດ້ຢາກຄິດເລີຍນະພີ່ນ້ອງ ເພາະວ່າອຸປະກອນຊຸມື້ນີ້ມັນຄ່ອນຂ້າງຊິສູງ ແລ້ວກໍຄ່ອນຂ້າງຊິມີລາຄານະ. ເວົ້າງ່າຍກໍຄືທຸກສິ່ງຢ່າງນຳເຂົ້າມາແລ້ວມັນແພງ. ໄຫ້ເກັ່ງຄືເກົ່າບໍ່ເຮີ້ຍ ຊຸມື້ນີ້ກໍໄດ້? ໄຄແນ່ແລ້ວ. ເປັນຊ່ວງເປັນຈັງຫວະ. ໂດຍ ເລື່ອງລຸງຂໍອະນຸຍາດຖາມແດ່ນ້ອງ ອັນນີ້ກໍເຮົາບໍ່ໄດ້ເຂົ້າມາແຕ່ເຫິງແຫຼະ ແບບວ່າຄືປັດຈຸບັນນີ້ໂຕຢູ່ເຮືອນຢູ່ກັບໃຜແດ່? ຢູ່ກັບລູກສອງຄົນ. ເອົາ ບັດທີນີ້ເວົ້າຂໍໂທດນຳ ທາງພໍ່ຕູ້ກັບອັນນີ້ນະ ຄືເພິ່ນບໍ່ໄດ້ຢູ່ແລ້ວ? ຢູ່ນະ. ອໍ ກະຕອນນີ້ກະຫຼັກໆກໍຄືຄວາມເຂົ້າໃຈກັນນັ້ນແຫຼະພີ່ນ້ອງເອີຍເນາະ ເຈົ້າແຕ້ວເນາະ. ເວົ້າງ່າຍກະເຮົາຢູ່ໄປ ເຮົາບໍ່ໄດ້ບັງຄັບ ບໍ່ໄດ້ວ່າຊິອັນໃດແນວໜຶ່ງແຫຼະພີ່ນ້ອງເອີຍ. ເພິ່ນມາຢູ່ມື້ເຊົ້ານີ້? ບໍ່ມາ. ອໍ ໂດຍ ໂດຍ ເຮົາບໍ່ມາກໍບໍ່ເປັນຫຍັງດອກ ມັນແລ້ວແລ້ວລະ. ໃຜມາບໍ່ມາກໍມັນບໍ່ສຳຄັນປານໃດດອກພີ່ນ້ອງເອີຍ. ພີ່ນ້ອງເອີຍ ພໍດີວ່າເຮົາກະໄດ້ມາແລ້ວ ມີແຕ່ວ່າຊິກິນເຂົ້າກິນນ້ຳກັບຜູກຄໍຕໍ່ແຂນນ້ອງເພິ່ນກ່ອນພີ່ນ້ອງ. ບໍ່ແມ່ນຫຍັງດອກ ຄັນລຸງນີ້ ຄັນໄດ້ກິນເຂົ້າແນ່ໆນີ້ ມັນຢາກລືມເດ້ພີ່ນ້ອງເອີຍ. ອີ່ມແລ້ວຢາກເມືອເລີຍຫຍັງຊີ້ນະ ມັນບໍ່ໄດ້ຕອນນັ້ນນະ. ສະອອນຢູ່ ຍັງວ່າພີ່ນ້ອງເອີຍ ສະອອນຄົນເພິ່ນດຸເພິ່ນໝັ່ນ ລົງຄລິບກັນຫືດຫານຫືດຫານ ເຈົ້າຂອງລົດນອນທຳໃຈຢູ່. ເປັນໄດ້ເປັນໄຂ້ເຊົ້າແລ້ວບໍ່ລຸງເຮີມ? ປ້າ ຂ້ອຍລຸກໄດ້ຟື້ນໄດ້ຊຸມື້ນີ້ ເປັນຄູ່ເປັນຄົນມານີ້ກໍຖືວ່າສຸດແລ້ວວ່າໄດ້. ໂດຍ ສຸດຕິ່ງແຫຼະຂ້ອຍວ່າ. ເອົາ ພີ່ນ້ອງ ດຽວບ່າວໄລເພິ່ນຂີ່ລົດຜ່ານມາພໍດີ ພໍດີໄດ້ມາກິນເຂົ້ານຳກັນ. ເອົາ ສະບາຍດີເດີ. ໂດຍ ຂ້ອຍກໍບໍ່ມີແນວເວົ້າ ຈັກຊິໄປເວົ້າແນວໃດ ຈັກຊິຖາມແນວໃດ ນັ່ງເວົ້າຢູ່ຂ້າງທາງ 20 ປາຍນາທີມື້ກີ້ນີ້. ໄດ້ເດ້. ກໍນັ້ນແຫຼະ ອັນດຽວກັນນີ້ແຫຼະ ເອົາຕໍ່ໆໄປວ່າ. ໂດຍ ເວົ້າເລື່ອງອາການເປັນໄຂ້ເປັນໜາວຕົວເອງນີ້ແຫຼະ. ໄຂ້ແນ່ລະບໍ່? ຂ້ອຍກໍຄິດວ່າມັນຊິເປັນແບບນັ້ນແຫຼະ ວ່າໄດ. ມື້ນັ້ນທີ່ຈິງນະ ຂ້ອຍກໍໄຂ້ແນ່ແລ້ວ ບັດທີນີ້ລົດຂ້ອຍໄປກິນຕຳແມງແຄງ. ໂດຍ ກິນຕຳແມງແຄງນະ ມັນຜິດໄອ ບັດນີ້ນະ ໄອຂຶ້ນມາແລ້ວມັນເຮັດໃຫ້ເຮົາ ໄຂ້ນະບໍ່ໄດ້ກັບມາດອກ ແຕ່ວ່າໄອນະ ມັນເຮັດໃຫ້ເຮົາແບບວ່າ ໂດຍ ແບບເມື່ອຍຫັ້ນນະ ມັນເຮັດໃຫ້ເຮົາ ວ່າຊິໄປສັກໂຕດຢູ່. ເປັນຈັ່ງໃດ ບໍ່ສະບາຍ? ໄອຄືກັນ. ໄອຄົນໃດໃນທີມງານນີ້ ບໍ່ຍາວ. ຂ້ອຍຄິດວ່ານະ ຄືແບບວ່າອາການຂອງເຮົາເປັນນະ ຄືອາກາດມັນປ່ຽນ. ໂດຍ. ອາກາດມັນປ່ຽນ ແລ້ວບັດທີນີ້ບັດເຮົາບັດຢູ່ເຊໂປນ ແລ້ວແບບວ່າອາກາດຢູ່ພຸ້ນມັນກັບໄປກັບມາ ກັບມາກັບໄປ ແລ້ວມັນເຮັດໃຫ້ເຮົາປັບນຳບໍ່ທັນ. ມັນກໍເລີຍເຮັດນີ້ ຄືສັ່ນແທ້ວະເຮີ້ຍ ສັ່ນແດ່ເນາະ ແຕ່ເນາະ ສັ່ນໂພດ ສັ່ນໂພດເຮີ້ຍ. ເບິ່ງເອົາອັນໃໝ່ ມາຮຽບຮ້ອຍແລ້ວເນາະ. ໂດຍ. ອັນນີ້ໝາຍຄວາມວ່າຊິມາກິນເຂົ້າທ່ຽງແມ່ນບໍ່ບັດນີ້ນະ? ວ່າຊິໄປດົງເຫັນແລ້ວຂ້ອຍນີ້. ເອີ ຊິໄປເຮັດຫຍັງນະ? ໄປ ໄປຫາຊື້ແນວຢູ່ແນວກິນແຫຼະ. ໂອ້ຍເນາະ ໄກຢູ່ດອກ ມີເງິນ ບໍ່ໄດ້ມີ ຊິໄປຕາມຫຼັງຕາມຫຍັງຢູ່ດອກ ຄັນວ່າຊັ້ນກໍໄດ້. ໂດຍ. ໃຫ້ໄປຕາມຫຼັງນີ້ກໍເວົ້າອີ່ຫຼີ ໄປ ໄປ. ຊິອອກມາແຕ່ບ້ານພຸ້ນບໍ່ນີ້? ຈັກ ເຈົ້າກໍເບິ່ງໃນຄລິບຂ້ອຍ ຂ້ອຍຈັກມື້ແລ້ວບໍ່ໄດ້ລົງຄລິບນະ. ແມ່ນບໍ່? ຂ້ອຍບໍ່ແມ່ນຊິ ສາມສີ່ມື້. ໂອ້ໂຫ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເພິ່ນມາ ໂອ້ ມາແຕ່ຂຶ້ນເຮືອນບໍ່ ບໍ່ໄລ ຄາລົດເຈົ້າບໍ່ຈັກອັນນະ? ຮະ? ຄາລົດບໍ່ໄລບໍ່? ແມ່ນບໍ່? ແມ່ນແລ້ວນະ. ໂອ້ ເພິ່ນມາຂຶ້ນເຮືອນນີ້ໝົດເຮີ້ຍ. ບໍ່ແມ່ນບໍ່ ເພິ່ນມາແຕ່ທາງອື່ນບໍ່? ໂອ້ ໂດຍ ໂດຍ. ໂອ້ຍເນາະ ບໍ່ໄດ້ພໍ້ກັນແຕ່ເຫິງ ກໍຍັງງາມຄືເກົ່າເນາະ. ໂດຍ. ປາໂຕ ບໍ່ໄດ້ເຫັນໜ້າເຫັນຕາ ພໍ້ກັນແຕ່ແກງໜໍ່ໄມ້ໜໍ່ມັນໃຫ້ກັນກິນແຕ່ກີ້ພຸ້ນ ພີ່ນ້ອງເອີຍ. ຈຳໄດ້ຢູ່ບໍ່ລະ? ວ່າໄດ້ຢູ່ໜ້ອຍໜຶ່ງ. ຈຳໄດ້ຢູ່ໜ້ອຍໜຶ່ງເນາະ. ໂດຍ. ເພາະວ່າເຮົາຂີ້ລ້າຍລົງຫຼາຍ ເພາະວ່າຊ່ວງນີ້ນີ້ ງາມຂຶ້ນ ໂລກໄພໄຂ້ເຈັບບຽດບຽນ ມັນກໍເລີຍເຮັດໃຫ້ໜ້າຕາຊຸດໂຊມລົງຫຼາຍເຕີບ ພີ່ນ້ອງເອີຍ ນະ. ໃສ ມາ ມານ້ອງ ມາ ມາ ຊິຜູກຄໍຕໍ່ແຂນໃຫ້ກ່ອນ ມາ. ໂອ້ ພີ່ນ້ອງເອີຍ ມາຊ້າໄຄກວ່າບໍ່ມາ ຄ້ຳຄູນທາງເຈົ້າຂອງເຮືອນໃໝ່. ໃສຊິກິນເຂົ້ານຳກັນໄດ້ຈັກໜ້ອຍເດີ. ກິນແລ້ວ. ອໍ ເອົ້າ ມາ ຫັນນີ້ຂຶ້ນມາກ່ອນ ຢ່າພ້າວ ຢ່າພ້າວ ຫັນອັນນີ້ກ່ອນ. ຫັນຕົວນີ້ແຫຼະ. ຮ້າຍກວດໜີກ່ອນເນາະ. ແມ່ນ. ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າເນາະ. ຂວັນເຈົ້າມາຢູ່ເຮືອນຢູ່ຊານເດີນ້ອງເດີ. ເອົ້າ ອັນນີ້ກະລຸງເຮີມ ພີ່ນ້ອງເອີຍເນາະ ມາຄ້ຳມາຄູນ ມາຜູກຄໍຕໍ່ແຂນໃຫ້ທາງນ້ອງແຕ້ວເນາະ ພີ່ນ້ອງເນາະ ໃຫ້ເພິ່ນຂຶ້ນເຮືອນຂຶ້ນຊານ ຂຶ້ນບ້ານຂຶ້ນຊ່ອງໃໝ່ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເດີນ້ອງເດີ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ລ້ຽງລູກລ້ຽງເຕົ້າໃຫ້ມັນໃຫຍ່ມັນສູງ ໃຫ້ມັນຄ້ຳມັນຄູນ ເຮືອນໃໝ່ຟ້າໃໝ່ ຂໍໃຫ້ມີແຕ່ສິ່ງໃໝ່ໆ ສິ່ງດີໆເຂົ້າມາໃນຊີວິດເດີ ແຕ້ວເດີ. ໂດຍ ສາທຸ ພີ່ນ້ອງເອີຍ. ລຸງກະເວົ້າຫຼາຍບໍ່ເປັນນະ ຊ່ວງນີ້ກໍໄດ້ ຄັນຟືນໆມາແດ່ ມີສຽງແດ່ ກະເວົ້າບໍ່ຈັກຢຸດຈັກຢ່ອນຈັກເທື່ອ. ເອົ້າ ເວົ້າແລ້ວກໍຍາວແດ່ໄດ໋ນີ້ເນາະ ໄປໄດ໋. ເອົ້າ ສະບາຍດີເດີພີ່ນ້ອງເດີ. ງ່າຍຂະໜາດ ບາດຊິໄປກໍໄດ້. ເອົ້າ ມາເດີ ມາເດີ ກິນເຂົ້າເດີ. ເອົ້າ ມາໄດ໋ ມາໄດ໋. ພີ່ນ້ອງເອີຍ ມາ ພີ່ນ້ອງກິນເຂົ້າກິນນ້ຳນຳກັນບາດທີນີ້. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ ຂອບບຸນຂອບຄຸນ FC ຢູ່ດີມີແຮງເນາະພີ່ນ້ອງເນາະ. ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບດີ. ປີໃໝ່ຊິເຂົ້າມານີ້ກະ ເອົ້າ ຫຼິ້ນນ້ຳຫຼິ້ນທ່າກະລະມັດລະວັງພີ່ນ້ອງເນາະ. ເດີນທາງໄປໃສມາໃສ ໄປຢ້ຽມພໍ່ຢ້ຽມແມ່ ຂໍໃຫ້ຕະຫຼອດປອດໄພ. ຜູ້ໃດຢູ່ເມືອງນອກເມືອງນາ ຖ້າບໍ່ມີໂອກາດມາກະຝາກມາກໍໄດ້ພີ່ນ້ອງ ແບ່ງແດງແບ່ງມູນເນາະພີ່ນ້ອງເນາະ. ເງິນບາດເງິນກີບເງິນດອນລາທຸກຢ່າງ ຢູ່ໃກ້ຢູ່ໄກເນາະພີ່ນ້ອງເນາະ. ບໍ່ມາຢ້ຽມພໍ່ຢ້ຽມແມ່ກໍຝາກເງິນມາ ພໍໃຫ້ເພິ່ນຊື້ແນວລາບແນວກ້ອຍມາສູ່ຄອບຄົວກິນເນາະ. ໄດ້ຊັ້ນເບິດເດ້. ໄປແລ້ວພີ່ນ້ອງເອີຍ ເອົາ ສະບາຍດີເດີ. ສະບາຍດີ.